ແລະກະບ່າວນົງກໍໄດ້ຈະຖວາຍປັດໄຈເປັນຈຳນວນ 1 ລ້ານກີບ ພໍ່ແມ່ພີ່ນ້ອງເນາະ. ນີ້ແຫຼະ ພໍ່ແມ່ພີ່ນ້ອງ 1 ລ້ານກີບ ເຊິ່ງກໍຖືວ່າເປັນເງິນຂອງແມ່ເພິ່ນ ແມ່ວັນໄຊ ແລະກະພໍ່ໂສດາ ຢູ່ທີ່ສະຫະລັດອາເມລິກາ ພໍ່ແມ່ພີ່ນ້ອງ. ເພິ່ນກະມາທຳບຸນ ແລະເພິ່ນກະມອບໃຫ້ບ່າວນົງບ່າວບາງຄົນລະ 1,075,000 ກີບ ພໍ່ແມ່ພີ່ນ້ອງ ຄົນລະ 1,075,000 ກີບເນາະ ພໍ່ແມ່ພີ່ນ້ອງ. ນີ້ອະ ເພິ່ນຝາກມາເນາະ ຝາກມາ ແຕ່ອີກໜ້ອຍທ່ານທອດຍັງຢູ່ນະ. ອໍ ເພິ່ນກໍຮູ້ວ່າຊັ້ນ ດຽວນີ້ດອກ ຄູບາເພິ່ນຢູ່ວັດນັ້ນແຫຼະ. ໂດຍ ແຕ່ກີ້ເພິ່ນກໍຊ່ອຍສ້າງຫ້ອງນ້ຳ ສ້າງກຸຕິ ອໍ ນີ້ຫັ້ນ ແຕ່ວ່ານີ້ນະ ເມດຕາ ເມດຕາ ເລີຍ ພໍ່ ແມ່ວັນໄຊ ພໍ່ໂສດາ ແມ່ວັນໄຊ ພໍ່ໂສດາ ພໍ່ໂສດາເນາະ ບຸດຈັນທະລາດ ບຸດຈັນທະລາດ. ໂດຍ ໄດ້ຝາກປັດໄຈມາຊ່ອຍສ້າງສາພັດທະນາວັດວາອາຮາມ ກໍມີທິດບາງ ແລ້ວກໍພໍ່ອອກ ທະນົງ ທະນົງ ອອກທະນົງເນາະ ເປັນສະພານບຸນ ໄດ້ມາມອບປັດໄຈມາເຄນໃຫ້ຄູບາໄດ້ຮັບເດີ. ໂດຍ ກໍຂໍໃຫ້ເປັນບຸນເປັນກຸສົນ ບຸນຄ້ຳບຸນຊູ ຢູ່ດີມີສຸກ ສົມບູນພູນສຸກ ຄຸນສິນຄຸນທຳ ຄຸນພໍ່ແມ່ຄູບາອາຈານປົກປ້ອງຄຸ້ມຄອງ ຫາຍພະຍາດໂລຄາ ແຕ່ນີ້ຕໍ່ໄປຂໍໃຫ້ມີແຕ່ໂຊກໝານລ່ຳລວຍ ສຸຂັງມີສີສຸກ ສົມບູນພູນສຸກ ນຶກອັນໃດຄິດອັນໃດເຮັດອັນໃດກໍຂໍໃຫ້ຈະເລີນຈະເລີນໃນຊີວິດທຸລະກິດການງານຕະຫຼອດໄປເດີ. ສາທຸ. ອິດຊິຕັງ ປັດຕິຕັງ ຕຸມຫັງ ຂິບປະເມວະ ສະເມສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຸກຂະປັດຕາ ຈະ ນິທຸກຂາ ພະຍາປັດຕາ ຈະ ນິພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ປານິໂນ ເອຕາວະຕາ ຈະ ອັມເຫຫິ ສຳປະຕັງ ປຸນຍັງ ສຳປະທັງ ສັບເພ ເທວາ ອະນຸໂມທັນຕຸ ພະວະຕຸ ສັບພະມັງຄະລັງ ຣັກຂັນຕຸ ສັບພະເທວະຕາ ສັບພະພຸດທາ ສັບພະທຳມາ ສັບພະສັງຄານຸພາເວນະ ສະທາ ໂສດຖີ ພະວັນຕຸ ເຕ. ເດີ ບັດນີ້ຂ້ານ້ອຍກໍຊິໄດ້ອຳລາຄຳຈາກ ຂອບອົກຂອບໃຈ. ໂດຍ. ອດວັດແລ້ວພໍ່ແມ່ພີ່ນ້ອງ. ປາດໂທ້ ວັດເພິ່ນກວ້າງໃຫຍ່ໄພສານ ສົມກັບວັດປ່າ ມີເຈດີພ້ອມ ພໍ່ແມ່ພີ່ນ້ອງ. ເຈດີສີຂາວສີທອງ. ປາດໂທ້ ສາລາໂຮງທຳເພິ່ນກຳລັງຈະສ້າງ. ໂອ້ ໃຫຍ່ອີ່ຫຼີ ພໍ່ແມ່ພີ່ນ້ອງ. ຈັກຕົ້ນເສົານີ້? ປາດໂທ້ ສອງ ສີ່ ຫົກ ສາມ ຫົກ 20 ເທົ່າໃດວະ? ເກືອບ 20 ກວ່າຕົ້ນ 30 ພຸ້ນແຫຼະ ພໍ່ແມ່ພີ່ນ້ອງ. ຕົ້ນຍາງກໍສູງ ພໍ່ແມ່ພີ່ນ້ອງ ສົມກັບວັດປ່າອີ່ຫຼີ. ແອບ ຮອດປະຕູແລ້ວ ຂີ່ລົດເຂົ້າໄປໃນເລີຍບໍ່? ໄປ ໄປ ພີ່ນ້ອງ. ປາດໂທ້ ວັດເພິ່ນຄືງຽບສະຫງົບເຢັນ ມີໜອງສະພ້ອມ ພໍ່ແມ່ພີ່ນ້ອງ. ໂອ້ ຄູບາອາຈານເພິ່ນຢູ່ບໍ່ນໍ? ໄມ່ໄດ້ມີເຟສມີນັ້ນເພິ່ນນັດໄວ້. ໂອ້ ມາແບບຊຸ່ມໆນະພີ່ນ້ອງ. ບໍ່ຮູ້ວ່າເພິ່ນຊິມາຢູ່ເນາະ. ສະບາຍດີ FC ເດີ. ໂດຍ ບໍ່ຮູ້ວ່າເພິ່ນຊິຢູ່ຫຼືບໍ່ ໄປເຄາະປະຕູເອົານີ້ແຫຼະພີ່ນ້ອງ. ຢູ່ຈັ່ງເຫັນເນາະ. ອັນນີ້ຢູ່ກໍສະແດງບໍ່ເຫັນ. ປາດໂທ້ ໄປຊິເຂົ້າໄປ ເຂົ້າໄປເລີຍບໍ່? ເອີ ໄປ. ເອົາ ເພື່ອບໍ່ເປັນການເສຍເວລາ. ກັບບ່າວນົງພາຖ່າຍບັນຍາກາດທາງເຂົ້າໝູ່ບ້ານ ທາງເຂົ້າວັດ ແລະ ເຂດໝູ່ບ້ານໃຫ້ພີ່ນ້ອງ. ເອົາ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງລຸງປ້າເບິດສູ່ຜູ້ສູ່ຄົນ ບໍ່ວ່າຈະຢູ່ໃນປະເທດ ແລະ ຕ່າງປະເທດເດີ. ມື້ນີ້ບ່າວນົງມາເປັນສະພານບຸນໃຫ້ແມ່ເພິ່ນຢູ່ທີ່ສະຫະລັດອາເມລິກາ ພໍ່ແມ່ພີ່ນ້ອງ ເຊິ່ງເພິ່ນຢາກທຳບຸນເນາະ ຢາກທຳບຸນກັບວັດ ເຊິ່ງເພິ່ນກໍເຄີຍເຮັດມາໂດຍຕະຫຼອດ ພໍ່ແມ່ພີ່ນ້ອງ. ມື້ນີ້ກໍເລີຍໄດ້ໂອກາດ ຈະເອົາປັດໄຈເງິນມາຖວາຍຄູບາອາຈານວັດບ້ານຕາແຫຼວ ເມືອງຈຳພອນ ພໍ່ແມ່ພີ່ນ້ອງເນາະ. ເຊິ່ງບ່າວນົງກະໄດ້ມາກັບບ່າວບາງ ພໍ່ແມ່ພີ່ນ້ອງ ເຊິ່ງກະເປັນສິດເກົ່າຂອງວັດນີ້ເນາະ. ບ່າວບາງເພິ່ນເຄີຍອາໄສຢູ່ນຳຄູບາອາຈານ ແລະກະບ່າວນົງກະໄດ້ຈະຖວາຍປັດໄຈເປັນຈຳນວນ 1 ລ້ານກີບ ພໍ່ແມ່ພີ່ນ້ອງເນາະ. ນີ້ແຫຼະ ພໍ່ແມ່ພີ່ນ້ອງ 1 ລ້ານກີບ ເຊິ່ງກະຖືວ່າເປັນເງິນຂອງແມ່ເພິ່ນ ແມ່ວັນໄຊ ແລະກະພໍ່ໂສດາ ຢູ່ທີ່ສະຫະລັດອາເມລິກາ ພໍ່ແມ່ພີ່ນ້ອງ. ເພິ່ນກະມາທຳບຸນ ແລະ ເພິ່ນກະມອບໃຫ້ບ່າວນົງບ່າວບາງຄົນລະ 1,075,000 ກີບ ພໍ່ແມ່ພີ່ນ້ອງ ຄົນລະ 1,075,000 ກີບເນາະ ພໍ່ແມ່ພີ່ນ້ອງ. ໃນມື້ນີ້ກໍຖືວ່າໄດ້ໂອກາດດີ ບ່າວນົງກະດີອົກດີໃຈທີ່ແມ່ເພິ່ນມອບເງິນໃຫ້ ແລະກະເພື່ອເປັນສະພານບຸນໃຫ້ຄູບາອາຈານເພິ່ນອີກເທື່ອໜຶ່ງ. ປາດໂທ້ ຖືວ່າໂຊກລົ້ນທັບບ່າວນົງ ພໍ່ແມ່ພີ່ນ້ອງ. ພໍດີບ່າວນົງກະເອີ້ນວ່າພໍດີ ພໍດີຊັອດເລີຍຊ່ວງນີ້ ພໍ່ແມ່ພີ່ນ້ອງ. ແມ່ເພິ່ນກໍຍື່ນໄມ້ຍື່ນມືມາຊ່ອຍບ່າວນົງ. ຂອບອົກຂອບໃຈ ຂອບພະຄຸນຫຼາຍໆເດີ. ຢູ່ດີມີແຮງ ຄຸນພະຮັກສາ ເທວະດາຄຸ້ມຄອງເບິດຄອບຄົວ ພໍ່ວັນໄຊ ແລະ ແມ່ວັນໄຊ ແລະກໍພໍ່ໂສດາ ເບິດຄອບຄົວ ພໍ່ແມ່ພີ່ນ້ອງ. ໄປ ເຮົາໄປເບິ່ງບັນຍາກາດນຳກັນເລີຍ ພໍ່ແມ່ພີ່ນ້ອງ. ນີ້ແຫຼະບັນຍາກາດພາຍໃນວັດ ພໍ່ແມ່ພີ່ນ້ອງເນາະ. ວັດເພິ່ນເປັນວັດປ່າ ວັດ ບໍ່ແມ່ນວັດບ້ານ ພໍ່ແມ່ພີ່ນ້ອງ ເປັນວັດປ່າສະຫງົບເຢັນສະບາຍ. ເບິ່ງ ມີອັນນີ້ ໜອງສະອ້ອມກຸຕິພະອາຈານເພິ່ນ ພໍ່ແມ່ພີ່ນ້ອງ. ປາດໂທ້ ທັງສອງຂ້າງເລີຍ. ຍາມຝົນຕົກນີ້ນ້ຳເກືອບເຕັມເລີຍເດ້ ພໍ່ແມ່ພີ່ນ້ອງ ນ້ຳເກືອບເຕັມເລີຍ. ພຸ້ນໄກ່ປ່າ ພໍ່ແມ່ພີ່ນ້ອງ ຍ່າງໂຢຍໆ. ທາງພຸ້ນກໍເປັນປ່າເບິດ ພໍ່ແມ່ພີ່ນ້ອງ ທາງພີ້ກໍເປັນປ່າ ເປັນຕົ້ນຢາງເບິດເດ້. ເຢັນສະບາຍ ລົມພັດ ພໍ່ແມ່ພີ່ນ້ອງ. ແລ້ວກໍນີ້ກໍເປັນທາງເຂົ້າກຸຕິເພິ່ນນັ້ນແຫຼະ ພໍ່ແມ່ພີ່ນ້ອງ. ໄປເບິ່ງນຳກັນ. ດຽວບ່າວນົງຂໍອະນຸຍາດບາດຄຳ ພໍ່ແມ່ພີ່ນ້ອງເບິ່ງນາມສະກຸນແມ່ເພິ່ນກ່ອນ. ເອົ້າ ພໍ່ແມ່ພີ່ນ້ອງ ກໍຄືມື້ນີ້ກໍມາເປັນສະພານບຸນໃຫ້ແມ່ເພິ່ນຢູ່ທີ່ສະຫະລັດອາເມລິກາ ແມ່ວັນໄຊ ແລະ ພໍ່ໂສດາ ບຸດຈັນທະລາດເນາະ. ກໍຖືວ່າເພິ່ນກໍຢູ່ໄກເຕີບ ພໍ່ແມ່ພີ່ນ້ອງ ເພິ່ນກໍ ຊ່ອຍເຫຼືອບ່າວນົງ ບ່າວບາງ ເພື່ອໄປຊື້ຂະໜົມຂະໜົມໃນການໄປຖ່າຍເດັກນ້ອຍນັ້ນແຫຼະ ພໍ່ແມ່ພີ່ນ້ອງ. ອ້າວ ເຫັນລົດໄຟຟ້ານັ້ນ. ໂອ້ ເຫັນແຕ່ອ້າຍໂຈ້. ອໍ ຊັ້ນມື້ໜ້າເນາະ. ມື້ໜ້າພຸ້ນແຫຼະ. ໂອເຄ ໂອເຄ. ຜິດນັດ. ຜິດນັດ ເຮົາບໍ່ໄດ້ນັດເພິ່ນເນາະ. ຜິດນັດ ແມ່ນ. ໂອ້. ເພິ່ນ ອ້າຍໂຈ້ວ່າຄັນເພິ່ນມາກໍປະມານ 4 ໂມງເດີ. ໂອ້. ຫຼືວ່າເຮົາຊິຖ້າບໍ່? ຕອນນີ້ກໍ 3 ໂມງແລ້ວໃດ໋. 3 ໂມງແລ້ວ. ພໍ່ແມ່ພີ່ນ້ອງ ນີ້ ຕອນນີ້ກະຊິ 3 ໂມງແລ້ວ ພໍ່ແມ່ພີ່ນ້ອງ ນີ້ ເວລາເກືອບ 3 ໂມງແລ້ວ 12 ນາລິກາ 57. ປາດໂທ້ ວັນທີ 2 ເດືອນ 2 ພໍ່ແມ່ພີ່ນ້ອງ ເພິ່ນມາເກືອບ 4 ໂມງ ພໍ່ແມ່ພີ່ນ້ອງ. ໂອ້. ຢູ່ວັດປ່າ. ໄປ ໄປພີ່ນ້ອງ ອາຈານເພິ່ນບໍ່ຢູ່ ອາຈານເພິ່ນບໍ່ຢູ່ ເຮົາກະຊິລອງເບິ່ງ ພໍ່ແມ່ພີ່ນ້ອງ ບັດກະຊິໄດ້ມາຢູ່. ເອົ້າ ພໍ່ແມ່ພີ່ນ້ອງ ເຮົາກະຊິຖ້າເພິ່ນ ແຕ່ວ່າເຮົາກະຊິຢູ່ແຖວນີ້ກ່ອນ ຖ້າ 4 ໂມງກວ່າ ເຮົາຄ່ອຍມາຫາເພິ່ນໃໝ່ ພໍ່ແມ່ພີ່ນ້ອງເນາະ. ໄປເບິ່ງບັນຍາກາດຕອນນັ້ນ ແຕ່ຕອນນີ້ຕັດໄປກ່ອນ ພໍ່ແມ່ພີ່ນ້ອງ. ຈັ່ງໃດກະຝາກເບິ່ງໃຫ້ສຸດເດີ ພໍ່ແມ່ພີ່ນ້ອງ. ຂອບອົກຂອບໃຈ ຂອບພະຄຸນຫຼາຍໆ. ອ້າວ ພໍ່ແມ່ພີ່ນ້ອງ ຫຼັງຈາກທີ່ເຮົາລໍຖ້າ ອັນ ຄູບາເພິ່ນມາຈາກທຸລະ ພໍ່ແມ່ພີ່ນ້ອງ ເພິ່ນໜ້າຈະໄປກິດນິມົນນີ້ແຫຼະ. ເຮົາກໍມາເລາະເບິ່ງວັດເພິ່ນ ພໍ່ແມ່ພີ່ນ້ອງ ມາເລາະເບິ່ງວັດເພິ່ນ. ເຫັນຂ້າງໆຂວາມືຄືສາລາເພິ່ນກຳລັງເຮັດເດີ ພໍ່ແມ່ພີ່ນ້ອງ. ປາດໂທ້ ກວ້າງໃຫຍ່ໄພສານອີ່ຫຼີ ພໍ່ແມ່ພີ່ນ້ອງ. ເພາະວ່າວັດນີ້ເພິ່ນບໍ່ມີສາລາໂລງທຳ ບໍ່ມີສາລາໃຫຍ່ ມີແຕ່ສາລາພໍສັນເຂົ້າ ພໍ່ແມ່ພີ່ນ້ອງ. ອະນາຄົດຄິດວ່ານະ ວັດນີ້ຖ້າເພິ່ນເຮັດໃຫຍ່ ເໝາະສຳລັບໃນການເຮັດງານປະຕິບັດທຳ ພໍ່ແມ່ພີ່ນ້ອງ. ປະຕິບັດທຳ ປະພຶດປະຕິບັດ ມັນມີຕົ້ນຢາງ ມັນເຮັດໃຫ້ສາມາດພັກຜ່ອນທາງນີ້ ນອນພັກທາງນີ້ໄດ້ ກາງເຕັນນອນເລີຍ ພໍ່ແມ່ພີ່ນ້ອງ. ຕາມເບິ່ງຄັກເດ້ ປ່າມີແຕ່ຕົ້ນຢາງເດ້ ພໍ່ແມ່ພີ່ນ້ອງ ຕົ້ນຢາງເບິດ ທາງເດີນກວ້າງ. ອັນນີ້ກໍເປັນວັດເກົ່ານັ້ນແຫຼະ ເພິ່ນວ່າວັດເກົ່າ. ໂອ້ ໂຕບັນໄດ ພໍ່ແມ່ພີ່ນ້ອງ. ໂອ້ ນີ້ ພໍ່ແມ່ພີ່ນ້ອງ ບັນໄດເພິ່ນກໍບໍ່ໄດ້ຫຼາຍຂັ້ນເດ້ ກໍບໍ່ໄດ້ສູງພ້ອມພີ່ນ້ອງ ພໍດີຜູ້ເຖົ້າຜູ້ແກ່ຂຶ້ນໄດ້. ຖ້າເພິ່ນເຮັດແລ້ວນີ້ ໂອ້ ໃຫຍ່ ຈັກຕົ້ນ ພໍ່ແມ່ພີ່ນ້ອງ ເສົານີ້ ໜຶ່ງ ສອງ ສາມ ສີ່ ຫ້າ ຫົກ ໂອ້ ຫົກເສົາ ສອງ ສີ່ ຫົກເນາະ ຫົກເສົາ ພໍ່ແມ່ພີ່ນ້ອງ. ທາງນີ້ຫົກ ນີ້ກໍ 10 12 10 15 16 17 18 18 ເສົາ 19 21 22 22 ເສົາ ພໍ່ແມ່ພີ່ນ້ອງ 22 ເສົາ. ໂອ້ ຄັກເນາະ ເພິ່ນເອົາອັນນີ້ຫຸ້ມໄວ້ ພໍ່ແມ່ພີ່ນ້ອງ ເອົາຢາງຫຸ້ມໄວ້ໃຫ້ເຫື່ອມັນອອກ. ພໍ່ແມ່ພີ່ນ້ອງຄິດວ່າເພິ່ນຄືເຮັດຈັ່ງຊີ້? ບໍ່ ນ້ອງເຄີຍເຫັນແຕ່ເຂົາເຮັດ ພໍ່ແມ່ພີ່ນ້ອງ ເຫັນແບບບໍລິສັດໃຫຍ່ໆເຂົາເຮັດແບບນີ້ນະ. ອໍ ເພິ່ນຊິເອົາອັນຢາງນີ້ຫຸ້ມໄວ້ ເຫື່ອມັນອອກ ແລ້ວເຮັດໃຫ້ມັນແໜ້ນບໍ່ ພໍ່ແມ່ພີ່ນ້ອງ ເຮັດໃຫ້ມັນແບບນ້ຳມັນເຂົ້າທາງໃນ ໃຫ້ເຫື່ອມັນອອກ ໃຫ້ມັນແໜ້ນ. ອໍ ໝ່ອງມີລົມນີ້ຊິແຮງເນາະ ແຖວນີ້ຊິຊຸມໆ. ໂອ້ ຄັກ ໃຫຍ່ເນາະ ບ້ານນ້ອງເນາະ ໃຫຍ່ຄັກອີ່ຫຼີ. ສະບາຍດີ ສະບາຍດີ ພໍ່ແມ່ພີ່ນ້ອງ ສະບາຍດີ FC. ມາເລາະເບິ່ງຫໍແຈກຫຼັງໃຫຍ່. ໂດຍ ຫໍແຈກວັດທີ່ເຮົາຈະໄດ້ມາຖວາຍ. ແມ່ນວັດປ່າ. ວັດປ່າເນາະ. ວັດປ່າ. ໂອ້ ເພິ່ນສ້າງມານີ້ຈັກປີແລ້ວ? ໂຕນີ້ສາລານີ້. ສາລານີ້ບໍ່ ຫາກະເລີ່ມສ້າງໝ່ອງອັນ ໜ້າຈະວິດອອກພັນສາ. ໂອ້ ປີນີ້. ແມ່ນ ປີນີ້ເລີຍ. ປີກາຍນີ້ເນາະ. ແມ່ນ ປີກາຍນີ້ ກັບປີນີ້ກະຮອດ ຫາກະເດືອນດຽວໜຶ່ງໄປເນາະ. ເພິ່ນສ້າງກະຖືວ່າໄວຢູ່. ໂອ້ ສົມຄວນ. ໄວອີ່ຫຼີ. ເພາະວ່າອັນນີ້ມີແຕ່ຈ້າງຊ່າງໂດຍສະເພາະເລີຍນະ. ໂອ້. ຊ່າງຫວຽດ. ຊ່າງຫວຽດ. ແມ່ນ ວ່ອງໄວທັນໃຈ. ໂອ້ ເຮັດໄວເລີຍເນາະ. ແມ່ນ. ເພິ່ນກະຢຸດໄວ້ກ່ອນບໍ່ນີ້? ຢຸດໄວ້ກ່ອນ ປີໜ້າເພິ່ນມີງົບ ຄືເພິ່ນຊິເຮັດບຸນກະຖິນອີກປີໜ້າ. ໂອ້. ແລ້ວຈັ່ງຊິສານຕໍ່ເຮັດເປັນຂານເປັນອັນນີ້ບໍ່ ປະມານນີ້ນະ. ໂອ້ ໂອ້ ໂອ້. ເປັນ ເປັນວັດປ່າໄປພີ່ນ້ອງ ງຽບພ້ອມສະຫງົບ. ບໍ່ມີສຽງລົດສຽງລາງລົບກວນ ເໝາະໃນການປະຕິບັດທຳໄປພີ່ນ້ອງ. ບາງຄົນອາດຈະບໍ່ເຄີຍມາເຫັນເດ້. ແມ່ນຢູ່. ເພາະວ່າບ້ານນີ້ມີຫຼາຍວັດເດ້ ເນາະ. ແມ່ນ. ຕາແລ້ວກໍມີສາມຕາແລ້ວ. ແມ່ນ. ຕາແລ້ວເກົ່າ ຕາແລ້ວໃໝ່ ຕາແລ້ວນ້ອຍ. ໂອ້. ສາມຕາແລ້ວ. ສາມຕາແລ້ວ. ຖ້າເຮົາຢາກຮູ້ຈັກ ອັນນີ້ຄືມາບ້ານຕາແລ້ວເກົ່າ. ໂອ້. ບ້ານຕາແລ້ວເກົ່າກໍແຍກອອກມາອີກເດ້. ແຍກອີກແລ້ວ. ສອງວັດ. ສອງວັດ. ໂອ້. ວັດສົງຄາມ. ວັດ ປ່າ. ໂອ້ ໂຕນີ້ວັດປ່າ. ແມ່ນ. ວັດສົງຄາມນັ້ນຄືວັດ ວັດເກົ່າ. ວັດເກົ່າອີ່ຫຼີອີ່ຫຼໍ ຕອນນັ້ນ ວັດສະໄໝສົງຄາມ ເພິ່ນກໍເລີຍວ່າວັດສົງຄາມ. ເພາະວ່າບ່າວນົງກໍເຫັນຕະຫຼອດ ແຕ່ລະສາຍງານຂອງຢູ່ໄທບໍ່ ຢູ່ລາວ ເພິ່ນເຮັດແລ້ວ ເພິ່ນຈະເອົາອັນນີ້ມາມັດໄວ້ ມາພຽນໄວ້ ບໍ່ໃຫ້ຖືກລົມ ບໍ່ໃຫ້ຖືກອາກາດ. ແຕ່ຮູ້ຢູ່ ແຕ່ບໍ່ຮູ້ວ່າຄຸນສົມບັດມັນດີຈັ່ງໃດຫັ້ນນະ. ໂອ້ ຄັກເດ້ພີ່ນ້ອງ. ສາມຢ່າງ. ເຈດີນີ້ ເຈດີອີ່ຫຍັງເພິ່ນເອີ້ນວ່າ? ເພິ່ນເອີ້ນວ່າທາດ ຍາທ່ານຫຼັກຄຳຈຽງ. ໂອ້ ທາດຍາທ່ານຫຼັກຄຳຈຽງ. ແມ່ນ. ສະແດງວ່າເປັນຄູບາອາຈານອົງເກົ່າ. ແມ່ນ ທີ່ເລີ່ມສ້າງວັດນີ້ກໍວ່າໄດ້. ໂອ້. ເປັນຜູ້ກໍ່ຕັ້ງ ຈົນວ່າມໍລະນະພາບບໍ່ເພິ່ນເອີ້ນ. ມໍລະນະພາບ. ໂດຍ ຢູ່ວັດແຫ່ງນີ້ເລີຍ. ໂອ້. ແລ້ວກໍເພິ່ນກໍມີຮູບປັ້ນ ຮູບປັ້ນຂອງຍາທ່ານນັ້ນແຫຼະ. ອໍ ຍັງມີຢູ່. ແມ່ນ. ໂອ້. ຕອນນັ້ນຮູບປັ້ນນະ ເພິ່ນໄປເຮັດຢູ່ໄທພຸ້ນນະ. ໂອ້ ເພິ່ນໄປສ້າງສາຢູ່ພຸ້ນ. ແມ່ນ ເພິ່ນໄປເຮັດເອງເລີຍ. ໂອ້. ໄປເຮັດ ໄປປັ້ນຢູ່ພຸ້ນ ເພາະວ່າຊ່າງທີ່ຊຳນານນະ ອໍ ຢູ່ປະເທດໄທ ເພິ່ນກໍເລີຍໄປເຮັດຢູ່ພຸ້ນ. ອັນຄືອັນເຮັດຮູບປັ້ນຂອງເພິ່ນຈ້າງຊ່າງຢູ່ໄທ. ໂດຍ. ໂອ້. ໄປເຮັດຢູ່ພຸ້ນເລີຍ ຈ້າງຢູ່ພຸ້ນ. ແມ່ນໆໆ ຢູ່ພຸ້ນຈະມີຊ່າງຝີມືດີ ພໍ່ແມ່ພີ່ນ້ອງ. ໂດຍ. ອັນນີ້ຄືເຈດີຂອງຄູບາອາຈານອົງເກົ່າທີ່ເພິ່ນມໍລະນະພາບ ທີ່ເພິ່ນສ້າງສາພັດທະນາ ສ້າງວັດ ສ້າງວັດນີ້ແຫຼະ ພໍ່ແມ່ພີ່ນ້ອງ. ເພິ່ນສ້າງໄວ້ໃສ່ອັດຖິຂອງຄູບາອາຈານທີ່ເພິ່ນມໍລະນະກຳ ມໍລະນະພາບ ຜູ້ສ້າງສາພັດທະນາວັດ ຜູ້ສ້າງວັດວ່າຊັ້ນເຖາະ. ທາງນີ້ ພໍ່ແມ່ພີ່ນ້ອງ ຈະເປັນຕົ້ນຍາງ ປາດໂທ້ ຕົ້ນຍາງໃຫຍ່ເດ້ ເຢັນສະບາຍ ພໍ່ແມ່ພີ່ນ້ອງ. ຕົ້ນຍາງມີແຕ່ຕົ້ນໃຫຍ່ໆເດ້ ພໍ່ແມ່ພີ່ນ້ອງ ໃຫຍ່ ຕົ້ນຍາງ. ຕອນນີ້ກະເຮົາຖ້າຄູບາອາຈານເພິ່ນມາແຫຼະ ພໍ່ແມ່ພີ່ນ້ອງ ວ່າເພິ່ນຊິມາຈັກໂມງ ເພິ່ນວ່າ 4 ໂມງ ກະຖ້າໄປນຳກັນເນາະ. ໄປ ຖ້າບັນຍາກາດຕອນນັ້ນ ພໍ່ແມ່ພີ່ນ້ອງ ຕອນຖວາຍປັດໄຈໃຫ້ເພິ່ນກ່ອນ. ຕອນນີ້ກະຍ່າເພິ່ນກະໄດ້ມາຮອດເນາະ ຄືຄູບານັ້ນແຫຼະ ພໍ່ແມ່ພີ່ນ້ອງ. ຄູບາເພິ່ນກະໄດ້ມາແຕ່ທຸລະ ມາແຕ່ກິດນິມົນແລ້ວ ເຮົາກະຊິໄດ້ຖວາຍປັດໄຈໃຫ້ເພິ່ນເດີ ພໍ່ແມ່ພີ່ນ້ອງເນາະ. ລົມແຮງເລີຍພີ່ນ້ອງ ອາກາດລົມແຮງແຮງ ປາດໂທ້. ຄຳວ່າແຮງບໍ່ ມື້ນີ້ແຮງສອງມື້ເລີຍ ມີແຕ່ລົມ ລົມວອຍວອຍນະ. ພະອາຈານເພິ່ນມາແລ້ວ. ກໍມີສີ່ແຍກເນາະ. ໂດຍ. ຈະຄູໄປຊື້ນີ້ ເຄາະປະຕູນີ້ແລ້ວກໍມາ ມີສະໝອຍ ມາແຕ່ພຸ້ນ. ດອນແດງ. ໂອ້ ໂດຍ ແມ່ນແຫຼະ ໄປຢ້ຽມທ່ານ ໄປ ໄປລົມກັນຄະນະສົງ. ໂດຍ ໂດຍ. ເພິ່ນນະ ເພິ່ນຝາກມາ ແມ່ອອກເພິ່ນຝາກມາເນາະ. ເອີ ຝາກມາ ແຕ່ອີກເພິ່ນວ່າທ່ານທົດຍັງຢູ່ເພິ່ນວ່າ. ອໍ ເພິ່ນກໍຮູ້ວ່າທ່ານໄປ ດຽວນີ້ດອກ ຄູບາເພິ່ນຢູ່ວັດນັ້ນແຫຼະ. ໂດຍ ແຕ່ກີ້ເພິ່ນກະຊ່ອຍສ້າງຫ້ອງນ້ຳ ສ້າງກຸຕິ. ອໍ ນີ້ເພິ່ນ ແຕ່ວ່ານີ້ນະ ເມດຕາ ເມດຕາ ເອີ ໂອ້ ຂອບຄຸນເຈົ້າພາບເຈົ້າສັດທາ ພໍ່ນຳ ແມ່ວັນໄຊ ພໍ່ໂສດາ. ແມ່ວັນໄຊ ພໍ່ໂສດາ ພໍ່ໂສດາເນາະ ບຸດຈັນທະລາດ ບຸດຈັນທະລາດ. ໂດຍ ໄດ້ຝາກປັດໄຈມາຊ່ອຍສ້າງສາພັດທະນາວັດວາອາຮາມ ກໍມີຕິດບາງ ແລ້ວກໍພໍ່ອອກ ທະນົງ ທະນົງ ອອກທະນົງເນາະ ເປັນສະພານບຸນ ໄດ້ມາມອບປັດໄຈມາເຄມໃຫ້ຄູບາໄດ້ຮັບເດີ. ກໍຂໍໃຫ້ເປັນບຸນເປັນກຸສົນ ບຸນຄ້ຳບຸນຊູ ຢູ່ດີມີສຸກ ສົມບູນພູນສຸກ ຄຸນສິນຄຸນທຳ ຄຸນພໍ່ແມ່ຄູບາອາຈານປົກປ້ອງຄຸ້ມຄອງ ຫາຍພະຍາດໂລຄາ ແຕ່ນີ້ຕໍ່ໄປຂໍໃຫ້ມີແຕ່ໂຊກໝານລ່ຳລວຍ ສຸຂັງມີສີສຸກ ສົມບູນພູນສຸກ ນຶກອັນໃດຄິດອັນໃດເຮັດອັນໃດກໍຂໍໃຫ້ຈະເລີນຈະເລີນໃນຊີວິດທຸລະກິດການງານຕະຫຼອດໄປເດີ. ສາທຸ. ອິດຊິຕັງ ປັດຕິຕັງ ຕຸມຫັງ ຂິບປະເມວະ ສະເມສັນຕຸ ສັບເພ ປູເຣນຕຸ ສັງກັບປາ ຈັນໂທ ປັນນະລະໂສ ຍະຖາ ມະນີ ໂຊຕິລະໂສ ຍະຖາ ພະວະ ອະພິວາທະນະສີລິສສະ ນິດຈັງ ວຸດທາປັດຈາຍິໂນ ຈັດຕາໂລ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ. ທຸກຂະປັດຕາ ຈະ ນິທຸກຂາ ພະຍາປັດຕາ ຈະ ນິບພະຍາ ໂສກະປັດຕາ ຈະ ນິໂສກາ ໂຫນຕຸ ສັບເພ ປານິໂນ ເອຕາວະຕາ ຈະ ອັມເຫຫິ ສຳປະຕັງ ປຸນຍັງ ສຳປະທັງ ສັບເພ ເທວາ ອະນຸໂມທັນຕຸ ພະວະຕຸ ສັບພະມັງຄະລັງ ລັກຂັນຕຸ ສັບພະເທວະຕາ ສັບພະພຸດທາ ສັບພະທຳມາ ສັບພະສັງຄານຸພາເວນະ ສະທາ ໂສດຖີ ພະວັນຕຸ ເຕ. ເດີ ບັດນີ້ຂ້ານ້ອຍກໍຊິໄດ້ອຳລາພາຈາກ ຂອບອົກຂອບໃຈ. ໂດຍ. ເດີ ສາທຸເດີ ນີ້ຄອບຄົວຂອງແມ່ວັນໄຊ ແລະ ໂສດາ ສັງຄະລາດ ຈົ່ງມີຄວາມສຸກຄວາມຈະເລີນ ມີສຸກຄວາມຈະເລີນນຳພອນ. ເອົາ ພໍ່ແມ່ພີ່ນ້ອງ ອັນນີ້ກະຖວາຍປັດໄຈໃຫ້ເພິ່ນແລ້ວ ເປັນຈຳນວນ 1 ລ້ານກີບ ພໍ່ແມ່ພີ່ນ້ອງ ກະຖືວ່າລຽບຮ້ອຍ ອາຈານເພິ່ນ ຄູບາເພິ່ນໄດ້ຮັບລຽບຮ້ອຍເນາະ ເພິ່ນກະໄດ້ໃຫ້ພອນ ເພິ່ນກະວ່າ ພໍດີເພິ່ນວ່າຊິໄປເທຫຍັງ ເທທາງນີ້ແຫຼະ ພໍ່ແມ່ພີ່ນ້ອງເນາະ ຈຸດປະສົງເພິ່ນກະພໍດີເລີຍ ພໍ່ແມ່ພີ່ນ້ອງ ຖືວ່າແມ່ເພິ່ນກະໄດ້ບຸນຫຼາຍ ຈັ່ງໃດກະຂໍມອບຂອບໃຈຂອບພະຄຸນຫຼາຍເດີ ພໍ່ແມ່ ແມ່ວັນໄຊ ແລະ ພໍ່ໂສພາ ໂສດາເນາະ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ແລ້ວຂໍມອບຂອບໃຈທີ່ມອບກຳລັງໃຈໃຫ້ບ່າວນົງ ບ່າວບາງ ຂອບພະຄຸນຫຼາຍໆ ສຸຂະພາບແຂງແຮງເດີແມ່ເດີ ບຸນຮັກສາ ເທວະດາຄຸ້ມຄອງເບິດຄອບຄົວ.